ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ພິທີພຸດທະພິເສກສົມໂພດພະພຸດທະຮູບ ແລະ ຍົກຍອດຊ່ອຟ້າ ທີ່ວັດພູເຂົາຄ້ຳເສືອ ບ້ານໃຫຍ່ພັດທະນາຫ້ວຍຍາງ. ວັນທີ 22 ມັງກອນ 2026 ນີ້, ຄະນະສົງວັດພູເຂົາຄ້ຳຖ້ຳເສືອ ພ້ອມດ້ວຍອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນບ້ານໃຫຍ່ພັດທະນາຫ້ວຍຍາງ ເມືອງຊະນະສົມບູນ ໄດ້ຈັດພິທີພຸດທະພິເສກສົມໂພດພຸດທະຮູບ ແລະ ຍົກຍອດຊ່ອຟ້າ ທີ່ຄະນະເຈົ້າພາບເຈົ້າສັດທາໄດ້ຮ່ວມກັນສ້າງຂຶ້ນ ເພື່ອປະດິດສະຖານໄວ້ເປັນບ່ອນສັກກາລະກາບໄຫວ້ ສັກກາລະບູຊາຂອງພໍ່ແມ່ປະຊາຊົນພາຍໃນບ້ານ, ຕິດພັນກັບການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງພຸດທະສາສະໜາທີ່ເຄີຍປະຕິບັດກັນມາໃຫ້ຍືນຍົງ, ຄຽງຄູ່ຢູ່ກັບຄົນລາວຊາວພຸດຕະຫຼອດໄປ, ເຊິ່ງໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສະພາລາວແຂວງຈຳປາສັກ, ມີອາຈານປູ່ ໂສມ ໄຊຍະລາດ ເຈົ້າອະທິການວັດພູເຂົາຖ້ຳເສືອ ພ້ອມດ້ວຍພະສົງສາມະເນນຈາກວັດແຫ່ງຕ່າງໆພາຍໃນເມືອງ. ຝ່າຍຄາລະວາດເຂົ້າຮ່ວມມີທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ທ່ານ ສຸກສະຫວັນ ວຸດທິປັນຍາ ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 5 ຂອງເມືອງ, ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ແລະ ອົງການປົກຄອງຕັ້ງບ້ານ, ແມ່ຊີ, ພໍ່ຂາວ, ແມ່ຂາວ, ລວມທັງຄະນະເຈົ້າພາບເຈົ້າສັດທາເຂົ້າຮ່ວມຢ່າງຫຼວງຫຼາຍ. ກ່ອນເຂົ້າສູ່ພິທີພຸດທະພິເສກສົມໂພດພະພຸດທະຮູບໃນເວລາ 15 ໂມງ ກໍໄດ້ມີພິທີຍົກຍອດຊ່ອຟ້າຂຶ້ນຫຼັງສາລາໂຮງທຳ. ໃນເວລາ 19 ໂມງ ເຂົ້າສູ່ພິທີໄຫວ້ພະຮັບສິນ ສູດປະລິຕະມຸງຄຸນ. ຕໍ່ຈາກນັ້ນ ຄະນະເຈົ້າພາບເຈົ້າສັດທາ ທີ່ນຳພາສ້າງພະພຸດທະຮູບ ກໍໄດ້ຖວາຍພະພຸດທະຮູບໃຫ້ແກ່ຄະນະສົງວັດພູເຂົາຄ້ຳຖ້ຳເສືອ ບ້ານໃຫຍ່ພັດທະນາຫ້ວຍຍາງ ພ້ອມດ້ວຍໄຕ້ທຽນໄຊສົມໂພດພະພຸດທະຮູບຈຳນວນສີ່ອົງຕະຫຼອດແຈ້ງ. ແລະ ໃນຕອນເຊົ້າຂອງວັນທີ 23 ມັງກອນ 2026 ໄດ້ມີພິທີທຳບຸນໃສ່ບາດເຄື່ອງໄທຍະທານຕ່າງໆແດ່ພະສົງ. ໃນຕອນກາງຄືນກໍຈະໄດ້ມີການຄົບງັນຕາມປະເພນີອີກດ້ວຍ.